ແຈ້ງ ລະວັງມິດສາຊີບຊັກຊວນໃຫ້ຈົກເງິນຈ່າຍງ່າຍໆ ເພື່ອໄປເຮັດວຽກຢູ່ຕ່າງປະເທດ. ສະໜັບສະໜູນໂດຍທະນາຄານອິນໂດຈີນ. ທຸກວັນນີ້ ກຸ່ມແຮງງານລາວຈຳນວນຫຼາຍແມ່ນຢາກໄປເຮັດວຽກຢູ່ຕ່າງປະເທດ ເພື່ອຫາລາຍໄດ້ມາຈຸນເຈືອຄອບຄົວ, ແຕ່ການທີ່ຈະໄປເຮັດວຽກຢູ່ຕ່າງປະເທດໄດ້ ກໍຕ້ອງໃຊ້ເວລາ ແລະ ຜ່ານຂັ້ນຕອນຫຼາຍໆຢ່າງ ເພື່ອປະກອບເອກະສານ, ກວດສຸຂະພາບ ແລະ ວັດຄວາມຮູ້ຄວາມອົດທົນໃນຫຼາຍໆຢ່າງ. ດັ່ງນັ້ນ, ຈຳນວນໜຶ່ງຈຶ່ງມັກໃຊ້ທາງລັດ ດ້ວຍການບໍ່ໄປຜ່ານຂະບວນການຕາມກົດໝາຍທີ່ຄວນຈະເປັນ. ບາງຈຳນວນກໍຖືກຕົວະຖືກຕົ້ມມາແລ້ວ, ເສຍເງິນມະຫາສານ, ບໍ່ຮູ້ຈະໄດ້ຄືນຫຼືບໍ່. ດັ່ງນັ້ນ, ເພື່ອເປັນການແຈ້ງເຕືອນໃຫ້ພົນລະເມືອງລາວບໍ່ໃຫ້ຕົກເປັນເຫຍື່ອຂອງຜູ້ບໍ່ຫວັງດີ, ກໍຄືນັກຕົ້ມຕຸນ, ກົມການຈັດຫາງານ, ກະຊວງແຮງງານ ແລະ ສະຫວັດດີການສັງຄົມ ຈຶ່ງໄດ້ອອກແຈ້ງການສະບັບເລກທີ 929/ກຈງ ລົງວັນທີ 26 ມີນາ 2025 ເຖິງຜູ້ອອກແຮງງານລາວທີ່ມີຄວາມຕ້ອງການໄປເຮັດວຽກຢູ່ຕ່າງປະເທດ ໃຫ້ມີສະຕິຕໍ່ກັບການໂຄສະນາຊວນເຊື່ອຂອງບຸກຄົນ ແລະ ນິຕິບຸກຄົນ ຜ່ານທາງສື່ສັງຄົມອອນລາຍ ເພື່ອອຳນວຍຄວາມສະດວກໄປເຮັດວຽກຢູ່ຕ່າງປະເທດ. ໃນແຈ້ງການລະບຸວ່າ, ກົມການຈັດຫາງານ, ກະຊວງແຮງງານ ແລະ ສະຫວັດດີການສັງຄົມ ຂໍຖືເປັນກຽດແຈ້ງມາຍັງພົນລະເມືອງລາວ ຜູ້ທີ່ມີຄວາມສົນໃຈໄປເຮັດວຽກຢູ່ຕ່າງປະເທດຊາບວ່າ, ປັດຈຸບັນມີບຸກຄົນ ແລະ ນິຕິບຸກຄົນທີ່ກຳລັງເຄື່ອນໄຫວໂຄສະນາຊວນເຊື່ອ ຕົວະຍົວະພົນລະເມືອງລາວໄປເຮັດວຽກຢູ່ຕ່າງປະເທດ, ໂດຍສະເພາະແມ່ນໄປເຮັດວຽກຢູ່ປະເທດອາເມລິກາ, ການາດາ, ອົດສະຕາລີ ແລະ ປະເທດເກົາຫຼີໃຕ້ ຜ່ານທາງສື່ສັງຄົມອອນລາຍຢ່າງແຜ່ຫຼາຍ, ໂດຍເຮັດໃຫ້ພົນລະເມືອງລາວຈຳນວນໜຶ່ງຫຼົງເຊື່ອ ແລະ ຕົກເປັນເຫຍື່ອຂອງເຂົາເຈົ້າ, ເຊັ່ນ ການໂຄສະນາລາວໂດມເວີກ ຜ່ານທາງເຟສບຸກ ແລະ ເຄືອຂ່າຍອື່ນໆ. ການໄປເຮັດວຽກຢູ່ຕ່າງປະເທດແບບຖືກຕ້ອງຕາມກົດໝາຍ ແມ່ນການອະນຸຍາດຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ບົນພື້ນຖານການຂໍອະນຸຍາດຈັດສົ່ງຂອງບໍລິສັດຈັດຫາງານ ທີ່ໄດ້ຮັບການສ້າງຕັ້ງຂຶ້ນຈາກກະຊວງແຮງງານ ແລະ ສະຫວັດດີການສັງຄົມ ເພື່ອເຄື່ອນໄຫວເຮັດວຽກບໍລິການຈັດຫາງານໃຫ້ພົນລະເມືອງລາວເທົ່ານັ້ນ. ພ້ອມນີ້, ກະຊວງແຮງງານ ແລະ ສະຫວັດດີການສັງຄົມ ຍັງບໍ່ທັນອະນຸຍາດໃຫ້ພົນລະເມືອງລາວໄປເຮັດວຽກຢູ່ປະເທດອາເມລິກາ, ການາດາ ແລະ ອົດສະຕາລີ, ເນື່ອງຈາກປະເທດເຫຼົ່ານັ້ນຍັງບໍ່ທັນມີສັນຍາຮ່ວມກັບ ສປປ ລາວ ວ່າດ້ວຍການຈ້າງຜູ້ອອກແຮງງານລາວເທື່ອ. ສະນັ້ນ, ພົນລະເມືອງລາວຕ້ອງມີສະຕິ ແລະ ບໍລິໂພກຂໍ້ມູນຂ່າວສານດ້ວຍ, ຢ່າຫຼົງເຊື່ອການເຄື່ອນໄຫວໂຄສະນາຊວນເຊື່ອຜ່ານທາງສື່ສັງຄົມອອນລາຍ ເພື່ອໄປເຮັດວຽກຢູ່ຕ່າງປະເທດຢ່າງເດັດຂາດ. ຈົ່ງກວດກາເບິ່ງລາຍຊື່ບໍລິສັດຈັດຫາງານທີ່ອະນຸຍາດໃຫ້ຈັດສົ່ງພົນລະເມືອງລາວໄປເຮັດວຽກຢູ່ຕ່າງປະເທດແບບຖືກຕ້ອງຕາມກົດໝາຍ ຫຼື ສອບຖາມຂໍ້ມູນຈາກພະແນກຈັດຫາງານໄປຕ່າງປະເທດ, ກົມການຈັດຫາງານ, ໂທ 020 5551 8051, 020 9953 5433. ຢາກໄປຮຽນຕໍ່ຕ່າງປະເທດ, ພາສາອັງກິດຕ້ອງຢູ່ໃນລະດັບໃດ? ຕອນນີ້ເຮົາຢູ່ທີ່ Wall Street English ເນາະ, ເຊິ່ງເປັນໂຮງຮຽນພາສາອັງກິດທີ່ແບບຊື່ດັງເລີຍ, ຕັ້ງຢູ່ວຽງຈັນເຊັນເຕີນີ້ເອງເນາະ. ດຽວເຮົາມາລອງຖາມອາຈານຢູ່ Wall Street ນີ້ກັນເລີຍວ່າຕ້ອງມີພາສາອັງກິດລະດັບໃດ. ມາກັນເລີຍ. Hello, sir. Hello. Could you, like, introduce yourself a bit? My name is Steve. I'm from the US and I'm a teacher here at Wall Street. First question, I'm just curious that what is the difference of the Wall Street English and others English school? It's very different. Wall Street English uses a blended learning model, so you can study online at home and you also have classes here in person. So that makes it very flexible. There's also no tests, but we do have small encounter classes where teachers will help the students practice, assess them, and there's only four students in that class. We also have complementary classes and social clubs that are a little bit more fun and engaging ways to learn. Okay, now we're gonna jump into our main question. What is the English level that we have to reach to study abroad? It's a very big question. Usually you need to have an IELTS score of 6 or higher. 6 or higher? 6 or higher. Can be pretty tough, but if you practice a lot, you can do it. In Wall Street English, do you have any course or the English course to, like, provide to the student about IELTS? We have a core course which helps build a general English foundation, and we are all going to also offer an IELTS class that will help students reach a certain IELTS score. Wall Street English has a free consultation if you want to check your English level. So we could let you know about where you are and what you need to do to raise it up to where you want to be. Oh, I see. For free? for free, yes. Wow. All right, thank you for the information. I think it's quite crystal clear for the student or even the employees that they interesting to study English. Okay. All right. Glad I could help. ທີນີ້ເຮົາກໍຮູ້ກັນແລ້ວເນາະວ່າຕ້ອງມີລະດັບພາສາອັງກິດເທົ່າໃດຈຶ່ງສາມາດຮຽນຕໍ່ຕ່າງປະເທດໄດ້ ແລະ ທາງ Wall Street English ເນາະ ເພິ່ນກໍມີຄອສທີ່ວ່າເໝາະກັບທຸກຄົນທີ່ຢາກຈະພັດທະນາທັກສະທາງດ້ານພາສາອັງກິດ ແລະ ທີ່ສຳຄັນຄືທີ່ອາຈານສະຕີຟໄດ້ເວົ້າໄປເນາະ ວ່າສາມາດມາວັດລະດັບພາສາອັງກິດຢູ່ນີ້ໄດ້ແບບຟຣີໆເລີຍເນາະ. ສຳລັບໃຜທີ່ສົນໃຈກໍສາມາດມາໄດ້ເລີຍທີ່ Wall Street English ເນາະ ແລະ ທີ່ສຳຄັນເນາະທຸກຄົນ ຕອນນີ້ແມ່ນຄ່າເທີມທີ່ Wall Street English ເນາະ ສາມາດຊຳລະຜ່ານ DynaPay ໄດ້ແລ້ວ. ເພາະຖ້າທ່ານຊຳລະຜ່ານ DynaPay ເນາະ ທ່ານກໍສາມາດແບ່ງຈ່າຍຄ່າເທີມເປັນງວດໆໄດ້ ຕັ້ງແຕ່ 6 ເຖິງ 12 ເດືອນກັນເລີຍ. ພິເສດໄປກວ່ານັ້ນເນາະ ຖ້າທ່ານຊຳລະຜ່ານ DynaPay ທ່ານຈະໄດ້ຮັບລາຄາທີ່ພິເສດກວ່າປົກກະຕິ ແລະ ໃຫ້ຟ້າວກັນເລີຍເດີທຸກຄົນ ເພາະວ່າໂປຣໂມຊັນນີ້ຈະໝົດເຂດພາຍໃນ 31 ມີນານີ້ເທົ່ານັ້ນເດີ. ຢ່າລືມເດີທຸກຄົນ ຖ້າຢາກພັດທະນາທັກສະທາງດ້ານພາສາອັງກິດ ແມ່ນໃຫ້ມາທີ່ Wall Street English ນີ້ເດີ ແລະ ຢ່າລືມຊຳລະດ້ວຍ DynaPay. ບາຍບາຍ.